ສະບາຍດີຊາວເຟສບຸກທັງຫຼາຍເນາະ, ມື້ນີ້ຂ້າພະເຈົ້າຈະມີຢາດີນຳສະເໜີໃຫ້ທຸກທ່ານໄດ້ຮູ້ຈັກ. ຖ້າທ່ານໃດຄິດວ່າຢາກຈະຮູ້ຈັກສັບພະຄຸນເພື່ອເອົາໄປນຳໃຊ້ເປັນປະໂຫຍດໃຫ້ແກ່ຊີວິດຂອງທ່ານ ແລ້ວກໍມາຮຽນຮູ້ເນາະ. ຕົ້ນນີ້ທຸກທ່ານອາດຈະຮູ້ດີແລ້ວວ່າມັນມີຊື່ວ່າແນວໃດເນາະ. ຕົ້ນນີ້ຄົນລາວເຮົາເອີ້ນວ່າຕົ້ນລວຍບໍ່ເລີກ, ເຊິ່ງວ່າຄົນລາວມັກປູກອ້ອມແອ້ມເຮືອນເນາະ ເພື່ອວ່າເປັນຄ້ຳຄູນແກ່ເຮືອນຂອງທຸກທ່ານ. ສັບພະຄຸນຂອງມັນເນາະກໍດີຄືວ່າຕົ້ນນີ້ພິເສດແລ້ວ ອັນຕົ້ນໆຂອງມັນກໍຄືວ່າເປັນຢາພື້ນເມືອງທີ່ວ່າປູ່ຍ່າຕາຍາຍເນາະ ຄືຊົນເຜົ່າມົ້ງຂອງຂ້າພະເຈົ້າຊີ້ ເພິ່ນຈະປູກໄວ້ເປັນຢາ, ເພິ່ນຈະບໍ່ຮູ້ວ່າຈະເປັນຕົ້ນທີ່ລວຍບໍ່ເລີກ, ແຕ່ເພິ່ນປູກວ່າເປັນຢາຮັກສາໄວ້ແຕ່ສະໄໝປູ່ຍ່າຕາຍາຍມາແລ້ວເນາະ. ອັນສັບພະຄຸນອັນຕົ້ນຕໍຂອງມັນກໍຄືວ່າຕົ້ນນີ້ເປັນຕົ້ນທີ່ວ່າສຳລັບຜູ້ຍິງເນາະ, ແມ່ຍິງເຮົາ ຜູ້ໃດທີ່ວ່າສ້າງຄອບຄົວໄປດົນແລ້ວຫຼາຍປີ ບໍ່ສາມາດຈະມີລູກໄດ້ເນາະ, ຕົ້ນນີ້ແຫຼະມັນຈະເຮັດໃຫ້ທຸກທ່ານມີລູກຖືພາໄດ້ເນາະ. ຄອບຄົວໃດ ຫຼືວ່າແມ່ຍິງທ່ານໃດທີ່ວ່າມີລູກຍາກ ມັນຈະເປັນຫົວເນາະ, ຕົ້ນນີ້ເຮົາຂຸດລົງໄປແລ້ວມັນຈະເປັນຫົວ ຄືຫົວຜັກບົ່ວ ຫຼືຫົວຜັກທຽມນີ້ແຫຼະເນາະ, ເປັນຫົວ ແລ້ວເຮົາກໍຂຸດລົງໄປ ແລ້ວເຮົາກໍເອົາອັນຫົວມັນຫັ້ນລ້າງໃຫ້ສະອາດ ແລ້ວຕົ້ມໃສ່ນ້ຳກິນເນາະ. ປົກກະຕິວິທີການຕົ້ມນີ້ກໍຄືເຮົາຂຸດມາແລ້ວລ້າງສະອາດ ຕົ້ມໃສ່ນ້ຳສະອາດ ແລ້ວກໍດື່ມ. ແຕ່ວ່າເຮົາຈະກິນແນວໃດໃຫ້ມັນຖືກກັບເວລາ ເພື່ອຈະເຮັດໃຫ້ເຮົາມີລູກເນາະ. ເຊິ່ງວ່າຕົວຢ່າງເວົ້າງ່າຍໆວ່າ ແມ່ຍິງເຮົາຈະມີການລົງປະຈຳເດືອນເນາະ, ພາຍຫຼັງທີ່ເຮົາລົງປະຈຳເດືອນໄດ້ອາທິດໜຶ່ງ ຫຼືວ່າເວົ້າງ່າຍໆວ່າ 7 ມື້ແລ້ວ ເຮົາຕ້ອງໄດ້ຕົ້ມຕົ້ນນີ້ກິນເນາະ, ຕົ້ມແລ້ວກະເອົານ້ຳມາກິນ ປົກກະຕິເຊົ້າແລງ ຫຼືວ່າເຮົາຈະກິນແທນນ້ຳເລີຍກໍໄດ້. ແລ້ວຖ້າວ່າມົດລູກຂອງເຈົ້າມັນບໍ່ມີບັນຫາ ມັນບໍ່ງ່ຽງ ຫຼືວ່າມັນບໍ່ເປັນກ້ອນເບົ້າ ບໍ່ເປັນຫຍັງ ແລ້ວມັນເປັນແຕ່ວ່າປະຈຳເດືອນເຈົ້າບໍ່ປົກກະຕິເທົ່ານັ້ນ ເຈົ້າຕົ້ມຕົ້ນນີ້ກິນລະຈະເຮັດໃຫ້ ມັນຈະໄປປົວມົດລູກຂອງເຮົາເນາະ, ລະປົວລະກະປົວປະຈຳເດືອນຂອງເຮົາ ລະຈະປົວຮໍໂມນຂອງເຮົາ ລະຈະເຮັດໃຫ້ແມ່ຍິງຫັ້ນຖືພາໄດ້ງ່າຍ ລະມີລູກ. ແຕ່ວ່າເວົ້າຄວາມໝົດເນາະ, ຊ່ວງເວລາທີ່ເຮົາກິນນີ້ຕ້ອງແມ່ນໄດ້ຢູ່ນຳຜົວເນາະ, ຢູ່ນຳກັນ. ແຕ່ຕ້ອງກິນຄືຂ້າພະເຈົ້າວ່າ ພາຍຫຼັງທີ່ເຮົາລົງປະຈຳເດືອນໄດ້ 7 ມື້ແລ້ວ ຕ້ອງກິນເນາະ, ກິນແລ້ວ ຖ້າຫາກວ່າຜູ້ໃດມີລູກຍາກ ຂ້າພະເຈົ້າຂໍແນະນຳເລີຍ ລອງກິນເບິ່ງ, ມີສັບພະຄຸນສູງເນາະ, ລອງກິນ ທຸກທ່ານລອງເອົາໄປກິນເບິ່ງວ່າຈະໄດ້ຮັບຜົນປະໂຫຍດຄືຂ້າພະເຈົ້າວ່າບໍ່ເນາະ. ແຕ່ວ່າສັບພະຄຸນນີ້ກະດີຫຼາຍ. ກະຊິມີແຕ່ສ່ຳນີ້ເນາະ, ມື້ໜ້າຖ້າມີຢາຫຍັງດີໆ ຂ້າພະເຈົ້າຈະນຳສະເໜີໃຫ້ທຸກທ່ານໄດ້ຮູ້ຈັກ. ຂໍຂອບໃຈທຸກທ່ານທີ່ຕິດຕາມເບິ່ງ. ຂໍໃຫ້ທຸກທ່ານຈົ່ງປະສົບຜົນສຳເລັດ. ຂອບໃຈ.